ະບາຍດີນັກສຶກສາ ແລະ ຜູ້ສົນໃຈພາສາອັງກິດທົ່ວໄປ. ມື້ນີ້ເປັນເລັກເຈີ 11 ເປັນເລັກເຈີ 11 ທີ່ຂ້າພະເຈົ້າຢາກມາແຊການໃຊ້ປະໂຫຍກທີ່ເຮົາມັກໃຊ້ເລື້ອຍໃນພາກເວົ້າ ແລະ ພາກຂຽນ ເຊັ່ນ there is, there are, some, any, how much and how many. ກ່ອນອື່ນຈະມາເລີ່ມການໃຊ້ there is. There is ແມ່ນໃຊ້ກັບຄຳນາມນັບໄດ້ຈຳນວນໜ້ອຍ ຫຼື ພາສາອັງກິດວ່າ singular countable noun. ຕົວຢ່າງປະໂຫຍກ There is an egg in the fridge. ແປກໍຄືວ່າມີໄຂ່ໜຶ່ງໜ່ວຍຢູ່ໃນຕູ້ແຊ່ ຫຼື ຕູ້ເຢັນເນາະ. ປະໂຫຍກທີສອງ There is a book on the table. ມີປຶ້ມໜຶ່ງຫົວຢູ່ເທິງໂຕະ. ໂອເຄ ມາເບິ່ງການໃຊ້ there are. There are ນີ້ແມ່ນໃຊ້ສຳລັບຄຳນາມຈຳນວນຫຼາຍນັບໄດ້ ຫຼື ພາສາອັງກິດວ່າ plural countable noun. ຕົວຢ່າງປະໂຫຍກ There are two eggs in the fridge. ກໍຄືມີໄຂ່ສອງໜ່ວຍເນາະ ເຊິ່ງໄຂ່ເປັນຈຳນວນຫຼາຍ ຕື່ມ s ຢູ່ໃນຕູ້ເຢັນ. There are 10 students in the classroom. ມີນັກສຶກສາ 10 ຄົນຢູ່ໃນຫ້ອງຮຽນ. ປະໂຫຍກທີສາມ There are five oranges in the basket. ມີໝາກກ້ຽງຫ້າໜ່ວຍຢູ່ໃນກະຕ່າ. ໂອເຄ ນີ້ແມ່ນນາມນັບໄດ້ ການໃຊ້ there are ແປວ່າມີເນາະ ໃນພາສາອັງກິດ. ບາດນີ້ມາເບິ່ງການໃຊ້ there is ກັບຄຳນາມຊຶ່ງນັບບໍ່ໄດ້ ທີ່ນັບບໍ່ໄດ້ ຫຼື ພາສາອັງກິດວ່າ uncountable noun. ມີປະໂຫຍກໜຶ່ງ There is some milk in the fridge. ແປວ່າ ມີນົມຈຳນວນໜຶ່ງຢູ່ໃນຕູ້ເຢັນ ເຊິ່ງ milk ບໍ່ສາມາດຕື່ມ s ໄດ້ ເຖິງວ່າຈະມີ some. ປະໂຫຍກທີສອງ There is water in the fridge. ມີນ້ຳຢູ່ໃນຕູ້ເຢັນ. ສອງປະໂຫຍກນີ້ເນາະ ມີຈຳນວນໜ້ອຍ ເປັນຄຳນາມທີ່ນັບບໍ່ໄດ້ ແຕ່ປະໂຫຍກທີໜຶ່ງໃສ່ some ແລະ ປະໂຫຍກສອງບໍ່ມີ some ນຳໜ້າ. ສະນັ້ນ ການໃສ່ some ຢູ່ໃນຄຳນາມນັບບໍ່ໄດ້ ກໍບໍ່ມີ s ຢູ່ຕາມຫຼັງຄຳນາມນັ້ນ ເນື່ອງຈາກວ່າເປັນຄຳນາມນັບບໍ່ໄດ້ ແລະ ອີກຢ່າງ ຖ້າຜູ້ເວົ້າໝາຍເຖິງ some milk ກໍຄືຄຳ ນົມນັ້ນ ນົມທີ່ຢູ່ໃນຕູ້ເຢັນນັ້ນ ກໍສາມາດເອົາມາດື່ມ ສາມາດເອົາມາດື່ມ ຫຼື ນົມນັ້ນເອົາມາໃຊ້ໄດ້ຕາມຄວາມຕ້ອງການ. ຄັນຖ້າວ່າໃຊ້ວ່າ there is milk ຊື່ໆ ກໍແປວ່າມີນົມ ເຊິ່ງນົມນັ້ນຈະໜ້ອຍຫຼາຍບໍ່ຮູ້ເນາະ. ແຕ່ຄັນຖ້າ some milk ຜູ້ເວົ້າຫັ້ນໝາຍເຖິງວ່າເອົາມາໃຊ້ ອາດຈະເອົາມາໃຊ້ພໍກັບຄວາມຕ້ອງການໃນການເອົາມາໃຊ້ເນາະ ເຊິ່ງມັນຄວາມໝາຍຕ່າງກັນໜ້ອຍໜຶ່ງເນາະ. ແຕ່ຄັນໃຊ້ກັບ some ໃຊ້ກັບຈຳນວນນັບບໍ່ໄດ້ ກໍບໍ່ສາມາດຕື່ມ s ໄດ້. ອັນນີ້ຄືຂໍ້ສັງເກດໃນການໃຊ້ some ຢູ່ໃນປະໂຫຍກບອກເລົ່າຂອງຄຳນາມນັບບໍ່ໄດ້ເນາະ. ບາດນີ້ມາເບິ່ງ some and any ຢູ່ໃນປະໂຫຍກ narrative question negative sentences. ຕົວຢ່າງປະໂຫຍກ There is some water in the fridge. ກໍເຊັ່ນດຽວກັນ some water ກໍໝາຍເຖິງຜູ້ເວົ້າວ່າມີນ້ຳຈຳນວນໜຶ່ງ ເຖິງພໍຈະໃຊ້ໄດ້ ເອົາມາກິນ ເອົາມາດື່ມ ຫຼື ເອົາມານຳໃຊ້. ແຕ່ກໍບໍ່ເຫັນວ່າຕື່ມ s ໄດ້ຢູ່ໃນ water. ປະໂຫຍກທີສອງເນາະ ໃຊ້ກັບປະໂຫຍກປະຕິເສດ There isn't any water in the fridge. ບໍ່ມີນ້ຳຢູ່ໃນຕູ້ເຢັນ. ໂອເຄ ປະໂຫຍກທີສາມ Are there any students in the classroom? ມີນັກສຶກສາບໍ່ຢູ່ໃນຫ້ອງ ຫຼືວ່າຢູ່ໃນຫ້ອງມີນັກສຶກສາແດ່ບໍ່? ແປແບບໃດກໍໄດ້ເນາະ ພາສາລາວ. ປະໂຫຍກທີສີ່ Is there any water left in the fridge? ປະໂຫຍກທີສີ່ແມ່ນ any ແມ່ນໜ້ອຍ ມີນ້ຳແດ່ບໍ່ທີ່ເຫຼືອຢູ່ໃນຕູ້ເຢັນ? Left ໃນທີ່ນີ້ແປວ່າເຫຼືອ ເປັນ adjective modify water ຢູ່ຕາມຫຼັງ. ຕໍ່ມາ There aren't any oranges left in the basket. ເຊັ່ນດຽວກັນ ບໍ່ມີໝາກກ້ຽງຈັກໜ່ວຍທີ່ເຫຼືອຢູ່ໃນກະຕ່າ. ໂອເຄ ຕໍ່ມາການໃຊ້ how much ກັບ how many ເນາະ ຢູ່ໃນປະໂຫຍກຄຳຖາມ ເຊິ່ງເປັນຄຳຖາມໂດຍສະເພາະ. ເຊັ່ນຕົວຢ່າງ how many ແມ່ນໃຊ້ສຳລັບ ຫຼືວ່າໃຊ້ with ໃຊ້ສຳລັບເນາະ for countable nouns ຫຼືການໃຊ້ how much ແມ່ນໃຊ້ສຳລັບ uncountable noun ດັ່ງປະໂຫຍກຕົວຢ່າງຂ້າງລຸ່ມນີ້ເນາະ. ຕົວຢ່າງ How many students are there in the classroom? ມີນັກສຶກສາຫຼາຍປານໃດຢູ່ໃນຫ້ອງຮຽນ? ປະໂຫຍກທີສອງ How much water do you drink every day? ທຸກໆມື້ ແຕ່ລະມື້ ແຕ່ລະມື້ ເຈົ້າດື່ມນ້ຳຫຼາຍປານໃດ ຫຼືເຈົ້າດື່ມນ້ຳຫຼາຍປານໃດແຕ່ລະມື້? Every day, a single day, each day ນະເນາະ every day. ຕໍ່ມາ How much homework do you have today? ມື້ນີ້ເຈົ້າມີວຽກບ້ານຫຼາຍບໍ່? ຫຼືວ່າເຈົ້າມີວຽກບ້ານຫຼາຍບໍ່ມື້ນີ້? ສຳລັບ homework ກໍຈັດເປັນຄຳນາມທີ່ນັບບໍ່ໄດ້ເຊັ່ນກັນ. ຕໍ່ມາ How many friends do you have? How many friends do you have? ມີເພື່ອນຫຼາຍປານໃດ? ເຈົ້າມີເພື່ອນຈັກຄົນກໍໄດ້. ໂອເຄ ອັນນີ້ຄືການໃຊ້ ຄິດວ່າຄົງຈະເປັນປະໂຫຍດແກ່ຜູ້ເບິ່ງເນາະ ຄລິບວິດີໂອທີ່ອາຈານຈະໂພສລົງໃນ YouTube ຫຼືວ່າ YouTube Channel ຂອງອາຈານເນາະ. ຫວັງວ່າທຸກຄົນຄົງຈະເຂົ້າໄປຕິດຕາມ ແລະ ກົດໄລກົດແຊໃຫ້ແດ່ເດີ. ແລະ ນອກຈາກນັ້ນອາຈານຍັງມີ exercise ເນາະ ທີ່ໃຫ້ເຮັດ ຝຶກຄວາມຈື່ຈຳ ຫຼື ຄວາມເຂົ້າໃຈຂອງນັກສຶກສາ ໃນການໃຊ້ how much, how many, there is, there are, some and any ຢູ່ໃນປະໂຫຍກເນາະ ເຊິ່ງມີປະໂຫຍກຕ່າງໆນີ້ ເຊິ່ງເຮົາສາມາດເອົາໄປປະຕິບັດ ເອົາໄປລອງເຮັດເບິ່ງເນາະ ເພື່ອຄວາມເຂົ້າໃຈ. ຖ້າວ່າໄດ້ແລ້ວ ກະລຸນາສົ່ງຄຳຕອບມາໃຫ້ອາຈານໂດຍທາງ WhatsApp 020561972 ໄດ້ເນາະ. ໂອເຄ ອາຈານຍິນດີທີ່ຈະຕອບ ຫຼື ຖ້າໃຜສົນໃຈອື່ນເນາະ ຢາກລົມສ່ວນຕົວ ກໍສາມາດຕິດຕໍ່ທາງ WhatsApp ຂອງຂ້າພະເຈົ້າເນາະ. ສຳລັບຄລິບນີ້